ມື້ນີ້ຈະພາທຸກຄົນມາຮຽນບົດຮຽນ HSK 2 ເນາະ, ຈະເປັນບົດຮຽນທີ 4 ເຊິ່ງວ່າມື້ນີ້ເນາະ ບ່າວກໍຊິນຳເອົາບົດຮຽນງ່າຍໆມາໃສ່ຢູ່ນີ້ໃຫ້ເລີຍເນາະ, ຊິບໍ່ໄດ້ຂຽນຄືທັງຄລິບວິດີໂອທີ່ຜ່ານມາ. ເຊິ່ງວ່າມີຫຼາຍຄົນຮຽກຮ້ອງມາວ່າໃຫ້ອ່ານຕໍ່ ອ່ານສົ່ງສຽງໃຫ້ແດ່ເນາະ, ມື້ນີ້ກໍຈັດໄປຕາມຄຳຂໍເນາະ, ແຕ່ວ່າຈະມາແບບງ່າຍໆເນາະທຸກຄົນ, ກໍຄືເອົາປຶ້ມແບບຮຽນຂອງພວກເຮົານີ້ມາອ່ານສູ່ກັນຟັງກັນເລີຍ. ແຕ່ຈະມີຂໍ້ດີຢູ່ຢ່າງໜຶ່ງກໍຄື ຈະແປພາສາລາວໃຫ້ຟັງພ້ອມເນາະ. ກ່ອນອື່ນເຮົາມາຟັງຄຳສັບກັນກ່ອນ. ຄຳສັບຕົວທີໜຶ່ງ 生日 生日 ແປວ່າວັນເກີດ. 快樂 快樂 ແຮັບປີ ຫຼືວ່າສຸກສັນ. 給 給 ແປວ່າໃຫ້. ມາເບິ່ງບົດຮຽນສົນທະນານຳກັນ. 生日快樂，這是送給你的。是什麼？是一本書嗎？對，這本書是我寫的。太謝謝你了。 ພວກເຮົາມາອ່ານນຳກັນອີກເທື່ອໜຶ່ງ. 生日快樂，這是送給你的。是什麼？是一本書嗎？對，這本書是我寫的。太謝謝你了。 ມາເບິ່ງນຳກັນວ່າມັນແປວ່າແນວໃດ. 生日快樂 ສຸກສັນວັນເກີດ. 這是送給你的 ນີ້ແມ່ນສົ່ງໃຫ້ເຈົ້າເດີ້ ຫຼືວ່າມອບໃຫ້ເຈົ້າເດີ້. 是什麼？是一本書嗎？ ແມ່ນຫຍັງ? ແມ່ນປຶ້ມຫົວໜຶ່ງບໍ? 對，這本書是我寫的。 ແມ່ນ, ປຶ້ມຫົວນີ້ແມ່ນຂ້ອຍຂຽນເອງ. 太謝謝你了。 ຂອບໃຈເຈົ້າຫຼາຍໆເດີ້. 二 接 接 ຮັບ. 晚上 晚上 ຕອນຄ່ຳ. 問 問 ຖາມ. 課文 早上有你一個電話。電話是誰打的？不知道，是兒子接的。好，晚上我問一下兒子。 再來讀一遍，ອ່ານນຳກັນອີກເທື່ອໜຶ່ງ. 早上有你一個電話。電話是誰打的？不知道，是兒子接的。好，晚上我問一下兒子。 ທີໜຶ່ງເວົ້າວ່າ ຕອນເຊົ້ານີ້ມີໂທລະສັບສາຍໜຶ່ງໂທຫາເຈົ້າ. ໂທລະສັບໃຜໂທມາ? ບໍ່ຮູ້, ແມ່ນລູກຊາຍຮັບສາຍ. ໂອເຄ, ຕອນຄ່ຳຂ້ອຍຊິຖາມລູກຊາຍເບິ່ງກ່ອນ. 课文三 非常 非常 ທີ່ສຸດ. 開始 開始 ເລີ່ມຕົ້ນ. 已經 已經 ແລ້ວໆເນາະ, ເປັນການໃຊ້ບອກ ເປັນກິລິຍາຄຳຊ່ວຍເນາະ ທີ່ໃຊ້ບອກວ່າຄຳກຳມະທີ່ຢູ່ທາງຫຼັງຂອງມັນນີ້ໄດ້ສຳເລັດໄປແລ້ວ ຫຼືວ່າໄດ້ດຳເນີນໄປແລ້ວນັ້ນເອງ. 課文 你喜歡踢足球嗎？非常喜歡。你是什麼時候開始踢足球的？我11歲的時候開始踢足球，已經踢了10年了。 再來讀一遍，ອ່ານນຳກັນອີກເທື່ອໜຶ່ງ. 你喜歡踢足球嗎？非常喜歡。你是什麼時候開始踢足球的？我11歲的時候開始踢足球，已經踢了10年了。 ແປວ່າ ເຈົ້າມັກເຕະບານບໍ່? ມັກທີ່ສຸດ. ເຈົ້າເລີ່ມເຕະບານຕັ້ງແຕ່ຕອນໃດ? ຂ້ອຍເລີ່ມເຕະບານຕອນອາຍຸ 11 ປີ. ຂ້ອຍເຕະບານມາແລ້ວ 10 ປີ. ບົດຮຽນທີ 4. 长 ແປວ່າ ຍາວ, 两 两 ແປວ່າ ສອງ, 帮 帮 ຊ່ວຍ, 介绍 介绍 ແປວ່າ ແນະນຳ. 你在这工作多长时间了？已经2年多了，我是2011年来的。你认识谢先生吗？认识，我们是大学同学，这个工作是他帮我介绍的。 再来读一遍 ອ່ານນຳກັນອີກເທື່ອໜຶ່ງ. 你在这工作多长时间了？已经2年多了，我是2011年来的。你认识谢先生吗？认识，我们是大学同学，这个工作是他帮我介绍的。 来翻译一下老挝语 ເຮົາມາແປເປັນພາສາລາວກັນເບິ່ງເນາະ. ເຈົ້າເຮັດວຽກຢູ່ນີ້ດົນປານໃດແລ້ວ? 2 ປີກວ່າແລ້ວ, ຂ້ອຍແມ່ນມາປີ 2011. ເຈົ້າຮູ້ຈັກກັນກັບທ່ານເຊຍບໍ່? ຮູ້ຈັກ, ພວກເຮົາແມ່ນເພື່ອນຮ່ວມຫ້ອງຢູ່ມະຫາວິທະຍາໄລ. ວຽກໂຕນີ້ກໍແມ່ນລາວທີ່ຊ່ວຍແນະນຳໃຫ້ຂ້ອຍ. ແລະ ອັນນີ້ກໍຈະເປັນບົດຮຽນທັງໝົດຂອງບົດທີ 4 ເນາະ. ຢ່າລືມຕິດຕາມເນາະ ຄລິບວິດີໂອຕໍ່ໄປ, ພວກເຮົາຈະມາຮຽນແບບນີ້ກັນທຸກໆມື້ ແລະ ຈະມາຮຽນແຕ່ລະບົດໄປພ້ອມໆກັນ. ແລ້ວພົບກັນໃນວິດີໂອຕໍ່ໄປ.